ດ ອ້າຍກໍຊິໃຫ້ອະໄພເນາະ ແຕ່ວ່າຂໍແຕ່ຢ່າງດຽວຄືອະນາຄົດຕໍ່ໄປກໍຢ່າໄປເຮັດກັບໃຜອີກ ຄືອ້າຍວ່າຫັ້ນແຫຼະເດີ. ໂດຍ. ທາງອ້າຍທີ່ເຂົ້າມາຊ່ອຍເທື່ອໂຕກໍຮັກແພງຄືນ້ອງຄືນຸ່ງ ຄືບໍ່ໄດ້ຢາກໃຫ້ວ່າໃຫ້ມີປາກສຽງອີ່ຫຍັງກັນດອກ ແຕ່ວ່າຢາກມາຊ່ອຍ ກໍຄືຢາກມາໃຫ້ຢູ່ໝ່ອງສຸກສະບາຍ. ໂດຍ. ຄືເຕັງມາມື້ນັ້ນ ເຕັງກໍຢາກໃຫ້ໂຕກັບເມຍຂຶ້ນມານອນຢູ່ເທິງ ແຕ່ວ່າ ໂດຍ. ແຕ່ວ່າໂຕກໍວ່າພໍໃຈຢູ່ໝ່ອງຫັ້ນ. ໂດຍ. ແຕ່ບັດນີ້ຜູ້ໃຫຍ່ເພິ່ນກໍບອກວ່າ ມັນບໍ່ງາມ ມັນແບບວ່າຜູ້ທ້ອງຜູ້ໄສ້ໄປຢູ່ກະທ່ອມນັ້ນ. ໂດຍ. ແລ້ວມັນກະແມ່ນຢູ່ ໂຕຜູ້ຊາຍໂຕຢູ່ໄດ້ຢູ່ ແຕ່ວ່າ ໂດຍ ເພິ່ນບັດອີ່ຕົນເມຍໂຕນີ້ຫັ້ນນະ. ໂດຍ. ແລ້ວເພິ່ນຢາກໃຫ້ມາຢູ່ຫັ້ນ. ໂດຍ. ເຕັງຈຶ່ງຮຸບຂຶ້ນມາໃຫ້ເມຍໂຕກັບໂຕມາຢູ່ເຮືອນ ບັດໂຕລົງໄປອີກ. ໂດຍ. ແລ້ວໂຕກໍເລີຍບອກວ່າ ມັນ ເຕັງມາຖາມຊ້ຳໆ ວ່າ ຄືເກົ່າ. ໂດຍ. ບໍ່ໃຫ້ຖືກໂກດໂກດເຄືອງເນາະ ເຮົາໃຊ້ຄືກັນ ເຮົາໄລ່ຄືກັນ. ໂດຍ. ເນາະ ບໍ່ໃຫ້ຖືກໂກດໂກດເຄືອງກັນອີກ. ໂດຍ. ນັບແຕ່ໄປ ຖ້າມີບັນຫາຫຍັງ ແມ່ນໃນເຮືອນໃນດິນຕອນນີ້. ໂອ້. ທຸກກໍລະນີເນາະ ແຕ່ຜູ້ໃຫຍ່ເພິ່ນກໍບອກວ່າ ມາ ຢາກມາຢູ່ມາຫຍັງ ມາເຜົາຖ່ານເຜົາຫຍັງນັ້ນ ກໍມາໄດ້ຄືເກົ່າ ຕາມທີ່ຜູ້ໃຫຍ່ເພິ່ນບໍ່ໄດ້ວ່າຫຍັງ. ໝ່ອງທຳມາຫາກິນ. ແມ່ນ. ບໍ່ໄດ້ຖືວ່າບໍ່ມີເດ້ ໄປກ່ອນເລີຍເດ້ ໄປປ້າເດ້ ໃຫ້ມັນເຂົ້າມາແລ້ວກໍມາເອົາຊື່ນີ້ແຫຼະ ຍອມຮັບຜິດ ໃສ່ມາ ເອົາ ແລ້ວກໍເອີ້ນມາ ແລ້ວກໍມັນຍອມຮັບຜິດໄປ. ເບື້ອງຫຼັງຂອງເຮົາ ມາ ພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຜູ້ສູ່ສູ່ຄົນເດີພີ່ນ້ອງເດີເນາະ. ເອົ້າ ພີ່ນ້ອງເອີຍ ກໍຄືມາສະຫຼຸບກັນບັດນີ້ພີ່ນ້ອງເອີຍ ກໍຄືເນາະ ສະກ່ອນໄດ້ ເພິ່ນວ່າໂອກາດນີ້ໃຫ້ເຜີຍແຜ່ໄດ້ແລ້ວວ່າຊັ້ນເນາະ ພີ່ນ້ອງເອີຍ. ໂທດເດີ ຈຳບໍ່ ໂອ້ ຍາວເລີຍ ໄດ້ຕີນແຕ່ມາ ໂອ້ ຫານີ້ຄືໂລກເດຍແທ້. ເຮັດຊອງຂຽນຊື່ເຂົາ ລາຍເຊັນຈຳໂປ້ເນາະ ຈຳໂປ້ ເຮັດໂປ້ຍາວຄືກັນໄດ໋. ລຸ່ມຢູ່ລຸ່ມນີ້ ຜູ້ຮັບເນາະ ດຽວນີ້ຄືນ້ອງໄຊເນາະ ນັ່ງລົງ ນັ່ງລົງ. ດຽວນີ້ເວົ້າຕ່າງນ້ອງຫັ້ນແຫຼະເນາະ ເຮົາຄະນະບ້ານເຮົາກໍເວົ້າຕ່າງນ້ອງ ແຕ່ວ່ານ້ອງນະຍິນຍອມ ໂດຍ ຕໍ່ຄຳຜິດເນາະ ແລະໃຫ້ສັງຄົມໃຫ້ອະໄພນ້ອງທີ່ມີຈິດສຳນຶກເນາະ ເພາະວ່າຮູ້ເທົ່າບໍ່ເຖິງການຫັ້ນແຫຼະເນາະ. ດຽວນີ້ຄືນ້ອງໄຊນີ້ ໂດຍອາລົມຊົ່ວວົບ ບໍ່ຮູ້ຫຍັງເນາະ ພໍມັນແລ້ວເສັດສິ້ນແລ້ວ ທາງນ້ອງໄຊກໍໄດ້ສຳນຶກຜິດນັ້ນແຫຼະເນາະ ມາຫາທາງພວກເຮົາເນາະ ໂດຍ ແລະໂທຫາບ່າວຕຽງ ດຽວນີ້ຍິນຍອມແລ້ວ ເຮົາຜິດແລ້ວ ຂໍອ້ອນຂໍຍອມ ຈັ່ງຊັ້ນ ທ້າວໄຊນະ ຈັ່ງໄດ້ຊິຂໍຂະມາລາໂທດນຳບ່າວຕຽງເນາະ ໄດ້ຂໍຂະມາລາໂທດນຳບ່າວຕຽງ ເອົາຄວາມຈິງໃຈເນາະ ດ້ວຍຄວາມຈິງໃຈ. ດຽວນີ້ສັງຄົມໃຫ້ຮັບຮູ້ວ່ານ້ອງບໍ່ໃຫ້ຖືກໂທດໂກດເຄືອງເນາະ ລະຫວ່າງສັງຄົມໂລກໂຊຊຽວ ເພາະວ່າຜິດພາດໄປແລ້ວ ເທົ່າບໍ່ເຖິງການແດ່ ກໍໄດ້ລົງມື ພາດໄປແດ່ ນ້ອງກໍຖືວ່າບໍ່ໄດ້ມີຫຍັງຮຸນແຮງ ນ້ອງເນາະ ມາຂໍຂະມານຳ ສິ່ງທີ່ຄລິບມັນເກີດຂຶ້ນ ກໍໃຫ້ລຸກລາມໄປ ໄປກັບອ້າຍ ນ້ອງກໍຜິດອີ່ຫຼີ ກໍໃຫ້ສັງຄົມຍອມຮັບກັບຄວາມເປັນຈິງແຫຼະ ຄືນ້ອງວ່າແຫຼະ ນ້ອງກໍບໍ່ຮູ້ແດ່ ນ້ອງກໍຍອມຜິດ. ໂອເຄ ທາງອ້າຍກໍທີ່ຈິງກໍບໍ່ໄດ້ຢາກຖືໂທດໂກດເຄືອງຫຍັງເນາະ ໂດຍ ຄືທີ່ອ້າຍເຄີຍເວົ້າໄປແລ້ວ ໂດຍ ແຕ່ວ່າຖ້ານ້ອງມີຄວາມຈິງໃຈມາຂໍໂທດ ໂດຍ ອ້າຍກໍຊິໃຫ້ອະໄພ ໂດຍ ເນາະ ແຕ່ວ່າຂໍແຕ່ຢ່າງດຽວຄືອະນາຄົດຕໍ່ໄປກໍຢ່າໄປເຮັດກັບໃຜອີກ ຄືອ້າຍວ່າຫັ້ນແຫຼະເດີ. ໂດຍ. ທາງອ້າຍທີ່ເຂົ້າມາຊ່ອຍເທື່ອໂຕກໍຮັກແພງຄືນ້ອງຄືນຸ່ງ ຄືບໍ່ໄດ້ຢາກໃຫ້ວ່າ ໃຫ້ມີປາກສຽງອີ່ຫຍັງກັນດອກ ແຕ່ວ່າຢາກມາຊ່ອຍ ກໍຄືຢາກມາໃຫ້ຢູ່ໝ່ອງສຸກສະບາຍ. ໂດຍ ຄືເຕັງມາມື້ນັ້ນ ເຕັງກໍຢາກໃຫ້ໂຕກັບເມຍຂຶ້ນມານອນຢູ່ເທິງ ແຕ່ວ່າ ໂດຍ ແຕ່ວ່າໂຕກໍວ່າພໍໃຈຢູ່ໝ່ອງຫັ້ນ. ໂດຍ ແຕ່ບັດນີ້ຜູ້ໃຫຍ່ເພິ່ນກໍບອກວ່າ ມັນບໍ່ງາມ ມັນເປັນ ມັນແບບວ່າຜູ້ທ້ອງຜູ້ໄສ້ໄປຢູ່ກະທ່ອມນັ້ນ. ໂດຍ ແລ້ວມັນກະແມ່ນຢູ່ ໂຕຜູ້ຊາຍໂຕຢູ່ໄດ້ຢູ່ ແຕ່ວ່າ ໂດຍ ເພິ່ນບັດອີ່ຕົນເມຍໂຕນີ້ຫັ້ນນະ. ໂດຍ ແລ້ວເພິ່ນຢາກໃຫ້ມາຢູ່ຫັ້ນ. ໂດຍ ເຕັງຈຶ່ງຮຸບຂຶ້ນມາໃຫ້ເມຍໂຕກັບໂຕມາຢູ່ເຮືອນ ບັດໂຕລົງໄປອີກ. ໂດຍ ແລ້ວໂຕກໍເລີຍບອກວ່າ ມັນ ເຕັງມາຖາມຊ້ຳໆ ໂດຍ ວ່າເປັນຫຍັງເຕັງຕ້ອງຖາມຊ້ຳໆ ຄືໂຕບອກວ່າ ເມຍໂຕບອກວ່າ ບໍ່ໄດ້ຜິດບໍ່ໄດ້ເລວຫຍັງກັນ. ໂດຍ ເຕັງກໍຂ້ອງໃຈວ່າບໍ່ຜິດບໍ່ເລວຫຍັງກັນ ຄືຢູ່ນຳກັນບໍ່ໄດ້. ໂດຍ ນະ ເຕັງກໍເລີຍຖາມໂຕນີ້ແຫຼະ. ໂດຍ ຊ້ຳໆນະ. ໂດຍ ແຕ່ທັງນີ້ທັງນັ້ນ ເຕັງກໍຮູ້ວ່າ ດ້ວຍຄວາມອາລົມຮ້ອນ ອາລົມຫຍັງກະ ເຕັງກໍບໍ່ຮູ້ແຫຼະ. ໂດຍ ແຕ່ວ່າກໍບໍ່ຢາກໃຫ້ໄປເຮັດກັບໃຜອີກແບບນີ້ເນາະ. ໂດຍ ຖ້າເປັນຄົນອື່ນເຂົາອາດຈະບໍ່ຍອມຄືເຕັງເວົ້າຫັ້ນແຫຼະ. ໂດຍ ຖ້າເຂົາບໍ່ຍອມແຫຼະ ເອົາເລື່ອງເອົາລາວກັນ ມັນເຖິງຂັ້ນຂຶ້ນໂລງຂຶ້ນສານແລ້ວ ມັນສົມມຸດວ່າ ຄືຈະບໍ່ແມ່ນເຕັງມື້ນັ້ນ ໂຕໄປເຮັດກັບຄົນອື່ນ ໄປແທງໄປອີ່ຫຍັງເຂົາ ໂຕຕິດຄຸກຕິດຕະລາງ ບັດເມຍໂຕເດ້ ໂຕບອກວ່າໂຕອີບາບເມຍໂຕ ອີຕົນເມຍໂຕ. ແຕ່ວ່າການກະທຳທີ່ອາລົມຮ້ອນນະ ມັນກໍບົ່ງບອກວ່າ ເຮັດໃຫ້ເມຍໂຕນີ້ຊິໄດ້ຢູ່ຕາມລຳພັງຫັ້ນນະ. ໂດຍ ອັນນີ້ຄືບອກເພື່ອອະນາຄົດ. ໂດຍ ຢ້ານມັນມີອີກຫັ້ນນະ. ໂດຍ ເພາະວ່າໂຕນະໄວຊ່ວງ ເຕັງເຂົ້າໃຈແຫຼະ ໄວຊ່ວງໄວລຸ້ນອາລົມຮ້ອນ. ໂດຍ ແຕ່ວ່າເຮົາກໍຄວນເບິ່ງຫັ້ນແຫຼະເນາະ. ໂດຍ ຄືເຕັງກໍ ໂຕວ່າໂຕເມື່ອຍ ເຕັງກໍເມື່ອຍຄືກັນ. ໂດຍ ທີ່ໂຕແຮງເມື່ອຍ ເມື່ອຍຫຼາຍຄືໂຕເຫັນນັ້ນແຫຼະ. ໂດຍ ຈັ່ງສຳມະປິ ບໍ່ແມ່ນແຕ່ຄອບຄົວໂຕ ກໍຫຼາຍຄອບຄົວທີ່ເຕັງໄປມາ ທີ່ຊ່ອຍທົ່ວທີບທົ່ວແດນ ແຮງເມື່ອຍ. ແຕ່ວ່າໃນການເມື່ອຍຫັ້ນ ເຮົາກໍບໍ່ແມ່ນຊິເອົາໂຕນັ້ນມາເປັນຂໍ້ອ້າງນະ ເມື່ອຍມັນຈະມາວົນວາຍ ມັນກໍບໍ່ໄດ້. ໂດຍ ຄືກັນກັບພໍ່ແມ່ ແມ່ພໍ່ໂຕທີ່ໂທມາຂໍຄວາມຊ່ວຍເຫຼືອກັບເຕັງ ຕອນໄດ້ຢູ່ເຮືອນຫຼັງນະ. ໂດຍ ຖືກອັນນ່າ ເຈັບ ຖືກສະເກັດລະເບີດຢູ່ໃນຂາ ແຕ່ຄາວຕະກີ້ມັນຝັງບໍ່ອອກ ຄາງໂອຍໂອຍ ຕອນກາງຄ່ຳກາງຄືນ ເຕັງກໍຍັງມາ ຍັງນອນຢູ່ກັບລູກກັບເມຍຢູ່ສະໜຸກສະບາຍ ໂທຂໍຄວາມຊ່ວຍເຫຼືອ ພາໄປຫາໝໍນີ້ ເຕັງຍັງມາ ເງິນເຕັງເອົາໃຫ້ອີກ ນ້ຳມັນລົດເຕັງບໍ່ໄດ້ເຄີຍຂໍຫຍັງ ຄ່າໝໍໂຮງໝໍເຕັງຈ່າຍໃຫ້ອີກ ເຕັງກໍຍັງບໍ່ເຄີຍຈົ່ມວ່າ ເມື່ອຍ ມາວຸ່ນວາຍກັບຊີວິດຂ້ອຍ ເຕັງຍັງບໍ່ເວົ້າຊະ. ເຮົາກໍຕ້ອງອົດທົນເອົາກັນອີ່ຫຍັງກະເນາະ. ກ່ອນເຮົາຊິຢູ່ນຳໂລກໃບນີ້ໄດ້ຢ່າງມີຄວາມສຸກນະ ອົດທົນຢ່າງດຽວ. ຖ້າເຮົາບໍ່ອົດທົນນະ ໂຕຈະໄປຢູ່ໝູ່ບ້ານໃດກະຄືເກົ່າ. ໂດຍ ເດີ. ໂດຍ ທັງນີ້ທັງນັ້ນກໍຢາກບອກເພື່ອອະນາຄົດຫັ້ນແຫຼະ. ໂດຍ ແຕ່ສຳລັບເຕັງນະ ບໍ່ໄດ້ຖືໂທດໂກດເຄືອງຫຍັງ ກະ ໂດຍ ໃຫ້ອະໄພ. ໂດຍ ເພາະວ່າຫຼາຍຜູ້ຫຼາຍຄົນກໍບໍ່ຢາກຍອມຕອນນີ້ນະ ຄືຜູ້ທີ່ຮັກແພງເຕັງກໍຫຼາຍຄືໂຕຮູ້ຫັ້ນແຫຼະ. ໂດຍ ແລ້ວເພິ່ນຢາກມາເອົາເລື່ອງໂຕ. ໂດຍ ເຕັງວ່າໄດ້ໃຫ້ເພິ່ນໂຈະກ່ອນ ຕອນນີ້ກະອີ່ຕົນນີ້ ລູກໂຕກໍຍັງນ້ອຍໆຢູ່ນີ້ນະ. ໂດຍ ກໍເລີຍວ່າພໍໃຫ້ອະໄພໄດ້ກໍໃຫ້ອະໄພກັນ. ໂດຍ ສິ່ງທີ່ໃຫ້ຍາກທີ່ສຸດໃນບັນດາຄົນມະນຸດເຮົານີ້ຄືໃຫ້ອະໄພ. ໂດຍ ໃຫ້ເງິນໃຫ້ທອງຍັງບໍ່ຍາກ ແຕ່ໃຫ້ອະໄພນີ້ຍາກ. ໂດຍ ໂຕລອງຄິດເບິ່ງໂລດ ມີຄົນຊິມາທຸບຕີຫົວໂຕນີ້ ໂຕຊິໄປຍິ້ມແຍ້ມ ໂຕຊິໄປອາລົມດີໃສ່ເຂົາ ໂຕວ່າເປັນໄປໄດ້ງ່າຍບໍ່ໂຕ? ມັນກໍບໍ່ງ່າຍ ແຕ່ອັນນີ້ບໍ່ເປັນຫຍັງ ເຕັງຊິໃຫ້ອະໄພໂຕ. ໂດຍ ເນາະ ແຕ່ຢ່າໄປເຮັດກັບໃຜອີກເດີ. ໂດຍ ເອົາແນວນັ້ນແຫຼະ ກໍເບິ່ງແຍງລູກເມຍຫັ້ນແຫຼະ ຍັງເປັນແບບນີ້ຢູ່. ປາກແລ້ວບັດນີ້ເນາະ. ໂດຍ ເນາະ ແລ້ວບັດນີ້ ດີໃຈ ດີໃຈ. ໂດຍ ໂດຍ ກໍຖືວ່າສິ້ນສຸດເນາະ. ໂດຍ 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 ທາງຄະນະບ້ານພວກເຮົາ ແລະ ທັງເຖົ້າທັງແກ່ກໍດີໃຈນຳ ເພາະວ່າລົງເອີຍກັນ ສຳນຶກໄດ້ ຄືນ້ອງໄຊນີ້ສຳນຶກໄດ້ເນາະ ພວກເຮົາກໍດີໃຈນຳຫຼາຍໆ ນຳລູກນຳຫຼານ ທີ່ວ່າເປັນລູກຜູ້ຊາຍ ກ້າເຮັດ ຕ້ອງກ້າຮັບວ່າສິ່ງທີ່ເຮົາເຮັດມັນຜິດກໍຄືຜິດ ຖືກກໍຄືຖືກເນາະ ມີຈິດສຳນຶກ ເຮົາຜິດແລ້ວມັນມີການປ່ຽນແປງ. ດັ່ງນັ້ນພວກເຮົາກໍດີໃຈນຳລູກນຳຫຼານ. ໂດຍ ເນາະ ທີນີ້ຕໍ່ໄປກໍຄືວ່າ ໃຫ້ຮັກແພງກັນຄືເກົ່າ ລະຫວ່າງບ່າວຕຽງ ແລ້ວກໍ ໂດຍ ທີມງານເນາະ. ໂດຍ ຖ້າພວກນ້ອງ ຄອບຄົວພວກນ້ອງ ຄືຕົວຢ່າງຄືນາງຕຸກນີ້ແຫຼະ ຖືກໝາ ໂດຍ ກະທ້ອງ ຄອບຄົວກໍຄືເມຍທ້າວໄຊເນາະ. ໂດຍ ບໍ່ໃຫ້ຖືໂທດໂກດເຄືອງ ມີຫຍັງຊ່ວຍເຫຼືອນ້ອງນຳໄປຕໍ່. ໂດຍ ເພາະວ່າໃຫ້ມັນສຸດເນາະ. ຄືນ້ອງນີ້ຖືພາຄາທ້ອງຢູ່ ເວົ້າເລື່ອງຊັບສິນຕ່າງໆ ເງິນຄຳກຳແກ້ວ ຫຼືອີ່ຫຍັງກໍບໍ່ຄ່ອຍມີຫັ້ນແຫຼະ. ໂດຍ ເນາະ ພວກເຮົາອຳນາດການປົກຄອງກໍມີແຕ່ພາກນຳ ແມ່ນ ຜູ້ເປັນສະພານ ກໍຕັ້ງແຕ່ໃດມາຫັ້ນແຫຼະ. ເຈົ້າ ແຕ່ເຮົາກໍບໍ່ໄດ້ເຄີຍຄິດທີ່ວ່າ ທີ່ຊັງຫັ້ນນະ ເນາະ. ຄືແນວນັ້ນ ມີແຕ່ແນວນັ້ນແຫຼະ ແມ່ນບໍ່ພໍ່ເຖົ້າ? ແມ່ນ ກໍຝາກນຳແນວນັ້ນ ໂດຍ ໃຫ້ເບິ່ງແຍງນຳຕໍ່ໄປ ແລ້ວກໍຮັກແພງຄືເກົ່າ ໂດຍ ບໍ່ໃຫ້ຖືກໂກດໂກດເຄືອງເນາະ ເຮົາໃຊ້ຄືກັນ ເຮົາໄລ່ຄືກັນ ໂດຍ ເນາະ ບໍ່ໃຫ້ຖືກໂກດໂກດເຄືອງກັນອີກ ແມ່ນ ນັບແຕ່ໄປ ຖ້າມີບັນຫາຫຍັງ ແລ້ວເຮົາຝາກນຳ ໂຕໃດບໍ່ເຂົ້າໃຈມາ ໂດຍ ເນາະ ອຳນາດການປົກຄອງຂອງເຮົາຍິນດີເນາະ ໂດຍ ຍິນດີຮັບເອົາຄຳສະເໜີມາພິຈາລະນາ ແລະ ແກ້ໄຂ ຂໍໃຫ້ລູກຫຼານ ແລະ ເອື້ອຍນ້ອງບ້ານເມືອງໃຫ້ຖືກຕ້ອງປອງດອງກັນ ໂດຍ ຫາທາງອອກເບິດເທົ່ານັ້ນເດ ໂດຍ ເອົາ ຂອບໃຈເດີ ຕົບມືເຊີໆ ໃຫ້ຄວາມເປັນທຳທັງສອງຝ່າຍເນາະ ໂດຍ ຂອບຂອບໃຈ ເປັນກາງ ໂດຍ ມີແຕ່ຮັກແພງຄືເກົ່າເດີ ໃຫ້ທາງທ່ານປະທານເພິ່ນເວົ້າກ່ອນຈັກເລັກຈັກໜ້ອຍກໍໄດ້ ຕໍ່ໄປກະໃຫ້ເບິ່ງໃຫ້ແຍງແຫຼະ ຄືເມຍໂຕເຮົາເບິ່ງບໍ່ທັນໄດ້ຮູ້ຈັກຫຍັງເບິ່ງ ໂດຍ ແຕ່ວ່າໃຫ້ພະຍາຍາມໄດ້ ບໍ່ທຳຮ້າຍເຂົາເຈົ້າ ມີຫຍັງກໍເວົ້າກັນຈົບເທື່ອ ໂດຍ ອີກຢ່າງກໍບໍ່ໃຊ້ອາລົມ ໂດຍ ເພາະວ່າຖືທ້ອງມານີ້ແບບຊີ້ ໃຊ້ອາລົມມັນກໍບໍ່ນັ້ນປານໃດ ໂດຍ ອົດສາເອົາ ໂດຍ ເປັນອັນນັ້ນແຫຼະ ໂດຍ ພະຍາຍາມໃຫ້ໃຈເຢັນລົງ ໂດຍ ວ່າບໍ່ມີເວລາກິນຂະໜົມເລີຍ ໃນບ້ານກໍດຶກເນາະ ບໍ່ໄດ້ນະ ເອີ້ນທັງພີ້ເລີຍ ເອີ້ນຍັງບໍ່ ອີ່ຫວົວມັນຊິໄດ້ຍິນເນາະ ເອົ້າ ບໍ່ຕ້ອງເວົ້າດີເພິ່ນຖ່າຍ ເນາະ ແນວນັ້ນແຫຼະ ໂດຍ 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 ແລ້ວໃນສຸດທ້າຍນີ້ ຖືວ່າເຮົາໃນນາມຮອງນາຍບ້ານເນາະ ຮັບຜິດຊອບກຸ່ມຄົນສັ້ນນີ້ ແລ້ວກະຂໍຂອບໃຈນຳທາງທ່ານ ອ້ວມ ບຸບພະວົງ ເລຂາໜ່ວຍພັກ ແລ້ວກະເປັນປະທານບ້ານ ໂດຍ ເນາະ ທີ່ສະຫຼະເວລາອັນມີກຽດມາຮ່ວມ ແລະ ແກ້ໄຂບັນຫາໃຫ້ລູກໃຫ້ຫຼານ ຂໍໃຫ້ສຸຂະພາບເຂັ້ມແຂງ ແລະ ພະລານາໄມເນາະ ປະຕິບັດໜ້າທີ່ວຽກງານ ພາບ້ານເມືອງຮຸ່ງເຮືອງຈະເລີນກ້າວໜ້າເນາະ ແລະ ຂໍຂອບໃຈນຳທາງພາກສ່ວນການຈັດຕັ້ງ ເຖົ້າແກ່ໃນໂຮມ ທີ່ສະຫຼະເວລາໃຫ້ມາແກ້ໄຂບັນຫາໃຫ້ລູກໃຫ້ຫຼານທຸກຢ່າງ ແລະ ປກສ ປກຊ ທຸກໜ່ວຍເນາະ ຂໍໃຫ້ມີສຸຂະພາບເຂັ້ມແຂງ ແລະ ພາກສ່ວນລູກຫຼານທັງສອງຝ່າຍ ທັງອ້າຍນ້ອງຢູທູບເບີສາຍບຸນເນາະ ກໍຂໍໃຫ້ປະຕິບັດໜ້າທີ່ເນາະ ຕໍ່ໄປຫັ້ນແຫຼະ ໂດຍ ໃຫ້ມີສຸຂະພາບເຂັ້ມແຂງ ຊ່ວຍເຫຼືອທຸກຄົນໄປ ໂດຍ ຂໍຂອບໃຈ ສາທຸ ເນາະ ກະ ໂດຍ ໂຕນີ້ກໍຈະໃຫ້ພີ່ໃຫ້ນ້ອງເບິ່ງຈັກໜ່ອຍ ແມ່ນໆ ດຽວທີ່ພີ່ນ້ອງເພິ່ນ ຈັກໜ່ອຍເພິ່ນບໍ່ເຊື່ອຫັ້ນນະ ຜູ້ອັນນັ້ນເພິ່ນເນາະ ແມ່ນໆ ທາງ ຊື່ ໃຫ້ນ້ອງຕຸກເຊັນແດ່ ເລື່ອນເຊັນຮັບ ມາເຊັນແດ່ຕຸກເອີຍ ນ້ອງຕຸກ ບອກບ່າວຕຽງກໍໄດ້ໄໝ? ບ່າວຕຽງ ມັນບໍ່ໄດ້ເດ້ ຄົນອື່ນ ເອົາ ນັບແຕ່ ນັບແຕ່ ເອົາ ບໍ່ ເອົາ ຈັບໂປ້ ຈັບໂປ້ໄດ້ ຈັບໂປ້ ໄປໂປ້ ໄປ ໄປ ຈັບໂປ້ ຈັບໂປ້ ຂຽນໜັງສືບໍ່ເປັນ ເຂົ້າບໍ່ໄດ້ເຂົ້າ ຈັ່ງແຫຼະ ຕອນໃຫ້ເຂົ້າບໍ່ເຂົ້າ ໂດຍ ນີ້ບໍ່ໃຫ້ເຂົ້າ ກໍບັດໄປເຂົ້າ ຈະໄປເຂົ້າກັນຕອນໃດ ໂອ້ຍ ບັດມາທ້ວງ ເພິ່ນວ່າມີແຕ່ກິນຫຼາຍ ກິນຫຼາຍຈັ່ງໃດ ໄປຕົວະເດັກນ້ອຍ ໄປຕົວະຜູ້ໃຫຍ່ ມັນຕົວະບໍ່ໄດ້ເດ້ເນາະ ໃຊ່ບໍ່ ເດັກນ້ອຍບໍ່ຕົວະ ຕົວະຄົນມີປະສົບການມາກ່ອນ ຕົວະບໍ່ໄດ້ເດ້ ເພິ່ນບອກໄດ້ຕິ ກິນສາມກິນ ໂອເຄ ດຽວມີແຕ່ ເອົາ ນ້ອງແຕ ນ້ອງແຕ ຮຽບຮ້ອຍແລ້ວເນາະ ແມ່ນແລ້ວ ອັນນີ້ນະ ນີ້ແຫຼະພີ່ນ້ອງເນາະ ອັນນ່າ ການໃບມອບກຳມະສິດ ອອກຊື່ນາງແຕແລ້ວຮຽບຮ້ອຍເດີ ນ້ອງແຕ ນ້ອງຕຸກ ນ້ອງຕິກ ນ້ອງມິກ ພີ່ນ້ອງ ຄືສີ່ຄົນເລີຍເນາະ ສີ່ຄົນກໍຄື ຜູ້ນີ້ຍັງຄືເກົ່າ ສີ່ເອື້ອຍນ້ອງຍັງຄືເກົ່າ ຢູ່ຄືເກົ່າຢູ່ ມັນບໍ່ໄດ້ອອກ ນ້ອງແຕຍັງຢູ່ຢູ່ບໍ່? ຄອບຄົວແມ່ຍັງຢູ່ຄືສີ່ຄົນ ຕັດແຕ່ບ່າວໄລອອກ ກໍຄືທາງຄອບຄົວຂອງບ່າວໄລກໍບໍ່ມີສິດ ເພິ່ນສະຫຼະສິດ ແມ່ນ ໃນເຮືອນໃນດິນຕອນນີ້ ໂອ້ ທຸກກໍລະນີເນາະ ແຕ່ວ່າຜູ້ໃຫຍ່ເພິ່ນກໍບອກວ່າ ມາ ຢາກມາຢູ່ມາຫຍັງ ມາເຜົາຖ່ານເຜົາຫຍັງນັ້ນກໍມາໄດ້ຄືເກົ່າ ຕາມທີ່ຜູ້ໃຫຍ່ເພິ່ນບໍ່ໄດ້ວ່າຫຍັງ ໝ່ອງທຳມາຫາກິນ ແມ່ນ ແຕ່ວ່າບໍ່ມີສິດຂາຍ ບໍ່ມີສິດເວົ້າ ບໍ່ມີສິດວ່າ ບໍ່ມີສິດກັບດິນກັບເຮືອນຫຼັງນີ້ແລ້ວ ທາງຄອບຄົວຂອງບ່າວໄລເພິ່ນເນາະ ຄອບຄົວຝ່າຍຊາຍເນາະ. ເອົາ ເດີ ກ້ອງກໍຈັກຫຼາຍໂພດ ຢ້ານບໍ່ເຫັນ. ໂອ້ຍ ໂອເຄ ໂອເຄ ພີ່ນ້ອງເອີຍ ແຄ່ນີ້ແຫຼະ. ຖ່າຍ ໂດຍ ໂດຍ ໂດຍ. ຖ່າຍໄດ້ແລ້ວເຮົານະ. ເຮົາໄດ້ແລ້ວ ສ່ຳນີ້ກະ ໂດຍ ແລ້ວ ກໍສ່ຳນີ້ກໍສຸດນຳການຈັດຕັ້ງບ້ານນີ້ແລ້ວ ກໍເບິດເທົ່ານີ້ແຫຼະ ພີ່ນ້ອງນີ້ເນາະ. ໄປສີ່ຄົນບາດນີ້ ໄປນ້ອງຕຸກ ນ້ອງຕິກ ນ້ອງມິກ. ໂດຍ ມີແຕ່ ຖືວ່າຈົບໄປດ້ວຍດີເນາະ. ແມ່ນ ຈົບໄປດ້ວຍດີ. ທາງນ້ອງເພິ່ນກໍຂໍໂທດຂໍອະໄພບ່າວຕຽງຫັ້ນແຫຼະ. ເຖິງຊິຂໍໂທດ ຫຼືບໍ່ຂໍໂທດ ທາງບ່າວຕຽງກໍບໍ່ໄດ້ມີຜົນຫຍັງແຫຼະ ເພາະວ່າ ເຮົາໃຫ້ອະໄພບໍ່? ແມ່ນ ເຮົາກໍບໍ່ໄດ້ຖືວ່າຢາກມາຫາເລື່ອງຫາຫຍັງ ກໍບໍ່ໄດ້ຢາກອີ່ຫຍັງກັບເພິ່ນຫັ້ນນະ ແຕ່ໃດມາຢູ່ແລ້ວ. ແຕ່ດຽວນີ້ນ້ອງເພິ່ນ ໂອ້ ຂໍໂທດ ຫຼືສຳນຶກໄດ້ ເຮົາກໍດີໃຈນຳເນາະ. ກໍຢ້ານເພິ່ນໄປເຮັດກັບຄົນອື່ນຕໍ່ໄປອີກຫັ້ນນະ. ໂດຍ ດຽວຊິໄປ ສົມມຸດວ່າໂມໂຫເອົາມີດແທງຄົນອື່ນເດ້ຊະ ຕິດຄຸກຕິດຕະລາງບັດເມຍນີ້ແຫຼະ ຈັກຊິຢູ່ແນວໃດ ບັດນີ້ແບບຫັ້ນນະ. ເຮົາຢາກນັ້ນກໍຈະບອກອົບຮົມເພິ່ນນັ້ນແຫຼະ ເພາະວ່າດ້ວຍຄວາມທີ່ເປັນໄວລຸ້ນນີ້ເນາະ. ມີແຕ່ແນວນັ້ນແຫຼະ ພີ່ນ້ອງເອີຍ ກໍຂອບມຸກຂອບໃຈເພິ່ນແດ່ເດີ ຜູ້ໃຫຍ່ເພິ່ນເດີ ແຕ່ເດີ ອັນລູກເດີ ນົບມືຂອບໃຈເພິ່ນລູກ. ຂອບໃຈເພິ່ນ ຂອບໃຈເດີ. ເອົາໃຫ້ເພິ່ນກິນກ່ອນ. ຊິໄດ້ແລ້ວໄດ້ທົ່ວ. ຜູ້ໃຫຍ່ກໍໃຫ້ເປັນທີ່ຮຽບຮ້ອຍ ກໍຂອບມຸກຂອບໃຈເພິ່ນເນາະ. ແລ້ວພໍ່ແມ່ພີ່ນ້ອງກໍຖືວ່າ ຈົບແລ້ວພີ່ນ້ອງເອີຍ ເອົາແບບງ່າຍໆນີ້ແຫຼະ. ເນາະ ເພາະທີ່ຈິງເວົ້າຫຼາຍກວ່ານີ້ ຍັງແຕ່ວ່າເຮົາມາເອົາມ້ວນຈົບທີ່ວ່າຄຸຍກັນລົງໂຕແລ້ວເນາະ ແຕ່ວ່າເພື່ອມັນບໍ່ຍືດບໍ່ຍາວເດ້. ຈັ່ງໃດກໍມີແຕ່ທາງສະບຸນຊິໄດ້ຂໍໂຕກັບກ່ອນ. ໂອເຄ ໂອເຄ ໄດ້ ໄດ້ ໄດ້. ໂດຍ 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 ຂອບມຸກຂອບໃຈເດີ ທີ່ມາຮ່ວມ. ຂອບໃຈຫຼາຍໆເດີພໍ່ເດີ. ເຈົ້າ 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 ເອົາຢູ່ນີ້. ໂດຍ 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 ເນາະ. ກິນທັງນົມ ເປັນກາງ ໄດ້ກິນທັງນົມໝົດເລີຍ. ມາເມືອໂດຍ ໂອເຄ ໂດຍ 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 ເນາະ. ຂອບໃຈຫຼາຍໆ. ໂດຍ. ໄປ ພີ່ນ້ອງເອີຍເນາະ ໄປ ລຸລ່ວງດ້ວຍດີ. ຜູ້ໃດຊິເປັນ ຜູ້ໃດຊິໄປກ່ອນບາດ? ຖ່າຍຢູ່ນອກກໍໄດ້ ຢ່າເພິ່ນຈະຖາມນຳ ໄປ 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 ສຳພາດ ຖ່າຍຢູ່ນອກ ໄປ. ອອກໄປນອກ ບາດນີ້ອອກໄປນອກ ບາດນີ້. ດຽວຈະຄຸຍກັບຜູ້ໃຫຍ່ເພິ່ນກ່ອນ. ໄປ ໄປ ໄປ. ລູກຫຼານ ລູກເປັນຈັ່ງໃດ? ຮະ? ລຸກບໍ່ໄດ້. ວ່າເດີ ຄັນວ່າມື້ຈະໄດ້ພາລົງ. ມຶນບໍ່? ຮະ? ຈັກເດືອນແລ້ວ? 6 ເດືອນ. 6 ເດືອນລະ. ຈັກໜ້ອຍກໍອອກແລ້ວ. ໂອ້ຍເນາະ ເຫັນຕັ້ງແຕ່ຫົວສ່ຳໝາກແຂ້ງ ພີ່ນ້ອງເອີຍ. ມາເລົ່າໄປຍົກມືລາຢູ່. ເທົ່ານັ້ນລະ ໄປເອົານຳໝູ່ກ່ອນເຮົາກະ ໄປ ໄປ. ນັ້ນລະພີ່ນ້ອງ. ໄປ ແຕ່ເອີຍ ກໍຊິໄດ້ກັບກ່ອນເດີນ້ອງເດີ. ລຸລ່ວງໄປດ້ວຍດີເນາະ. ກ່ຽວນະ ນີ້ກໍປິດກ້ອງ ປິດກ້ອງ ໂອ້ຍ ເຮົາໃສ່ແລ້ວນະ ກ້ອງແກ່ໃຫຍ່. ໄປຖ່າຍຮູບ. ຢ່າລະ ໃຫ້ເພິ່ນເມືອອັນເຮືອນເມືອຊານຊະເນາະ. ໃຊ້ນະ ນຳບໍ່ ນຳແດ່ຊັ້ນ ມາ. ປິດວາງແລ້ວບັດນີ້ເນາະ. ປິດວາງແລ້ວ ມີແລ້ວບັດນີ້ ບໍ່ມີບັນຫາແລ້ວບັດນີ້. ຂອບເດີ ເອົາບໍ່ລະແມ່. ແມ່ນມັນມີວາງ ແມ່ນ ຄືຊິ ໂອ້ຍ ຄືຊິສະບາຍໃຈໂລ່ງໃຈແລ້ວບັດນີ້ ຄືມາຫຼາຍກ້ອງແທ້ເນາະ. ສະຫຼຸບແລ້ວນະ ກະແຕເວົ້າສູ່ອັນນ່າທາງ FC ຟັງດູ ຊື່ບາດນີ້. ຊື່ມີສີ່ຄົນ ມີນ້ອງ ແລ້ວກະນ້ອງຕຸກ ນ້ອງຕິກ ນ້ອງມິກ ແລ້ວກະໂຕນ້ອງເອງຫັ້ນນະ. ຊື່ນ້ອງຍັງບໍ່ໄດ້ອອກ ເພາະວ່າທາງຜູ້ໃຫຍ່ເພິ່ນວ່າໃຫ້ນ້ອງນະເປັນໂຕຫຼັກຂອງນ້ອງກ່ອນ ເພາະວ່າ ແມ່ນ ນ້ອງກໍຍັງບໍ່ໄດ້ໃຫຍ່ນະ ກໍແມ່ນວ່າຊິຮັບກໍມັນຮັບຍັງບໍ່ໄດ້ຫັ້ນນະ. ຂ້ອຍສະຫຼຸບແລ້ວຊື່ໆ ທັງນ້ອງເຕຍັງຢູ່ຄືເກົ່າ. ແມ່ນ ຍັງຢູ່ຄືເກົ່າ. ວ່າງ່າຍໆ ຄື ແມ່ນ ທັງຄອບຄົວນ້ອງໄລ ສະຫຼະສິດເນາະ ເວົ້າງ່າຍໆ. ແມ່ນ ບໍ່ມີສິດເນາະ. ສະຫຼະສິດ ມອບໃຫ້ກຳມະສິດໃຫ້ທາງນ້ອງໆເພິ່ນ ຄອບຄົວເພິ່ນ. ເພາະວ່າເພິ່ນກໍໄດ້ຍິນທາງຜູ້ໃຫຍ່ເພິ່ນຄຸຍເດ້ ວ່າເພິ່ນໃຫ້ໃຜໃຫ້ໃຜເນາະ. ເພິ່ນກໍຊິຮູ້ແຫຼະ ເພິ່ນກໍເລີຍຕັດສິນ ໂດຍ ປະເລີຍບັດເນາະ ໃຫ້ທາງນ້ອງເພິ່ນບັດນີ້ ເພິ່ນກໍໄດ້ ໃນຄລິບນີ້ກໍຊິຈົບກ່ອນທຸກຄົນເນາະ ເວລາມັນກໍຈັນເຈົ້າໄລ່ມາເນາະ. ໄປຊັ້ນນ້ອງເອີຍ ແລ້ວເຈົ້າຊິລົງ ລົງໃຈເນາະ ຟັງເບິ່ງມື້ອື່ນ. ຟັງເບິ່ງມື້ອື່ນ. ມື້ອື່ນຊິລົງເລີຍ. ແມ່ນ. ເພິ່ນກໍຊິຮອດຜູ້ບ່າວພຸ້ນແລ້ວເນາະ. ເອົາ ຢູ່ນຳນ້ອງນຳນຸ່ງກ່ອນເນາະ ຢູ່ນຳນ້ອງນຳນຸ່ງ ຄຸຍກັບນ້ອງນຳນຸ່ງກ່ອນ ຈັ່ງກັບເມືອກໍໄດ້ເນາະ. ຄຸຍຮອດ 10 ຄຳໄດ້ບໍ່ກັບນ້ອງຕຸກນີ້? ເມືອແລ້ວນ້ອງຕຸກ ເມືອແລ້ວ ເມືອແລ້ວ ຮອດບໍ່? ຖ້າອັນຄຸຍກັບເອື້ອຍຊະ ເມືອແລ້ວເນາະ ບໍ່ໄດ້ເວົ້າກັນເລີຍ. ຍັງບໍ່ໄດ້ຄຸຍກັນ. ບໍ່ຄຸຍເອົາ. ຢ່າແລ້ວ ບໍ່ເປັນຫຍັງ. ເອົາຄຸຍເອົາ. ເມືອນອນເຮືອນເຈົ້າຄືເກົ່າບໍ່? ແມ່ນ ແຕ່ຊິມານອນເຮືອນເອື້ອຍຄືເກົ່າແລ້ວ ກໍມານອນຫັ້ນ ຄືຊິໄປໃສເນາະ. ເອື້ອຍນາງຄືເກົ່າຫັ້ນແຫຼະເນາະ. ໃສ່ທາງເອື້ອຍລາວຫັ້ນແຫຼະ ຝາກຝັງໄວ້ກ່ອນນອນອີກມື້ແລງ ທາງເມືອງ. ໂດຍ ແພງຊິແລ້ວນີ້ ເຂົາບໍ່ມີຜູ້ໃດຄືວ່າແຫຼະ. ງເບິ່ງເພິ່ນກໍຊິຢູ່ໄປຄຸຍກັບນ້ອງເພິ່ນບໍ່ ຫຼືແນວໃດ ກໍຖ້າຖາມເບິ່ງນ້ອງເພິ່ນເນາະ. ເຮົາກໍຍັງບໍ່ຮູ້ນຳເພິ່ນ ແຕ່ວ່າເພິ່ນຊິນອນໄດ້ຈັກຄືນ ຈັກຄືນກໍບໍ່ຮູ້ ຕ້ອງຖາມນ້ອງກະແຕ. ນ້ອງລາວກໍຊິຢູ່ໄດ້ບໍ່ດົນດອກ ຄືຊິຢູ່ແຕ່ມື້ອື່ນນີ້ເນາະ. ມື້ອື່ນກໍຄືຊິບໍ່ຄ່ຳເນາະ. ຟັງເບິ່ງວ່າຊິ ຟັງເບິ່ງກ່ອນວ່າ ວ່າກັນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ. ເອົາ ຖືວ່າລຸລ່ວງໄປດ້ວຍດີເນາະນ້ອງເດີ ດີໃຈນຳເດີທີ່ໄດ້ຄວາມເປັນທຳເນາະ. ຈົບກັນດ້ວຍດີ. ຄືຊິໂລ່ງແລ້ວນ້ອງແຕບັດນີ້ເນາະ ສະບາຍໃຈແລ້ວລະບັດນີ້. ສະບາຍແລ້ວບັດນີ້ ໄປໃສມາໃສກໍ ໄດ້ຫາຍັງບັດນີ້. ຖືວ່າໃຫ້ຄວາມເປັນທຳເນາະ ກໍຖືວ່າດີມົກດີໃຈນຳເຈົ້າທີ່ຫຼຸດພົ້ນລະ ພີ່ນ້ອງເອີຍເນາະ. ດີມົກດີໃຈນຳຫຼາຍໆ ມີແຕ່ວ່າຕັ້ງມົກຕັ້ງໃຈເດີ ບັດນີ້. ໄປເມືອກ່ອນເດີທຸກຄົນເດີ. ສະບາຍດີ. ໄປແລ້ວບໍ່? ໄປແລ້ວບັດນີ້ ໄປແລ້ວ. ໂອເຄ ໂອເຄ ໂອເຄເນາະ. ໄດ້ນີ້ຊິເມືອມື້ນີ້ໄດ້ບໍ່? ເອົາຊະພີ່ນ້ອງເອີຍເນາະ ມີແຕ່ວ່າທາງອ້າຍກະ ຈັບ ຈັບນະເບີດ. ໂອເຄ ໂອເຄ ມີແຕ່ນັ້ນແຫຼະ ດີມົກດີໃຈນຳຫຼາຍໆເດີນ້ອງເດີເນາະ. ແຕ່ວ່າເປັນມົກເປັນໃຈເດີບັດນີ້ເດີ ສ້າງໃໝ່ຫາໃໝ່ເນາະ. ອັນນີ້ຊິໄດ້ຖາມນ້ອງເພິ່ນເພີ່ມຕື່ມຢູ່ດອກພີ່ນ້ອງເອີຍ ຈັ່ງວ່າກັນເນາະ. ຄູບາຈັນມາແລ້ວພີ່ນ້ອງເອີຍ. ໂອ້ ມາຫຼັງໄດ້ເດ້ ມາເກັບຕົກລາວ. ມາຈັນ ມາຈັນກັບບຸນ. ເອົາ ຢູ່ດີມີແຮງເບິດສູ່ທຸກຄົນ. ຫິ້ວຖົງໃຫຍ່ມາແທ້ນີ້. ມາພູດລາວກະ ໃຊ່ນະ. ເຮົາກໍມາ ຈັບເລີຍບໍ່? ເອົາ ສະບາຍດີເນາະ ເອົາ ພີ່ນ້ອງເອີຍເນາະ ກະເຮົາດີມົກດີໃຈແທນນ້ອງເພິ່ນກໍໄດ້ ພີ່ນ້ອງເອີຍເນາະ. ແຄ່ນ້ອງຕຸກເດ້. ເມືອແລ້ວ ເມືອແລ້ວ ດີມົກດີໃຈແທນນ້ອງເພິ່ນຫຼາຍໆເດີ ທີ່ມີ ອັນນີ້ກໍເຮົາກໍຊິມາ ຜູ້ໃຫຍ່ເພິ່ນໃຫ້ຄວາມເປັນທຳເນາະ. ລົບກ່ອນບັດນີ້ເນາະ ກະປິດຈົບໄປ ລອງອັນນັ້ນດູ ອັນໃນບ້ານອະທິບາຍໃຫ້ FC ເຮົາຟັງດູວ່າຜົນສະຫຼຸບເປັນແນວໃດມື້ນີ້ ວຽກງານ. ແລະນີ້ບັນຫາອີງຕາມຄລິບເນາະ ຂອງບ່າວຕຽງລົງຫັ້ນ ເຫດມັນເກີດໃນຄັ້ງວັນທີ 30. ໂດຍ. ກໍຖືວ່າຍ້ອນຮູ້ເທົ່າບໍ່ເຖິງການ ລະຫວ່າງເຂົາໃສ່ເຂົາຫຍັງເນາະ ໂດຍ ກັບບ່າວຕຽງ ເພາະວ່າເຂົາເປັນເດັກນ້ອຍຫັ້ນແຫຼະ ອາລົມເນາະ. ແຕ່ພໍຜູ້ກ່ຽວມີຈິດສຳນຶກເນາະ ພາຍຫຼັງເມືອແລ້ວໄດ້ຄືນໜຶ່ງ ຕື່ນມາກໍມາຫາວ່າ ດຽວນີ້ເຮົານີ້ຍອມຜິດນຳແນ່ເນາະ ເພາະຜູ້ມີພະຄຸນ ເຮົາໃສ່ອາລົມຊົ່ວວົບເນາະ. ພາຍຫຼັງມື້ນີ້ເຮົານັດກັນມາໄກ່ເກ່ຍທັງບ່າວຕຽງທັງອັນນັ້ນ ທັງສອງຝ່າຍ ກໍຖືວ່າໄດ້ລົງລອຍກັນໂດຍດີແຫຼະ ລາວກໍສຳນຶກເນາະ ກໍຖືວ່າບໍ່ໃຫ້ສັງຄົມທີ່ວ່າລັງກຽດລາວ. ໂດຍ. ເນາະ ແລະຄອມເມັນດ່າລາວ. ໂດຍ. ຈັ່ງຊັ້ນຈັ່ງຊີ້ ລາວເປັນຄົນບໍ່ດີ ບໍ່ແມ່ນ ເພາະວ່າທຸກຄົນຕ້ອງມີພາດເນາະ. ໂດຍ. ແລະກໍໃຫ້ອະໄພນ້ອງນຸ່ງ ເພາະວ່າຄົນເຮົາເກີດມານີ້ຮູ້ເທົ່າບໍ່ເຖິງການ ມັນກໍບໍ່ທຽມກັນເນາະ. ໂດຍ. ສົມມຸດຄວາມຮູ້ແຕ່ລະຄົນບໍ່ທຽມກັນ. ໂດຍ. ຈັ່ງວ່າຢາກໃຫ້ສັງຄົມ ແລະຜູ້ໃຫຍ່ໃຈດີຄືກັນໃຫ້ອະໄພນ້ອງແດ່. ໂດຍ ໂດຍ ໂດຍ. ພວກເຮົາກໍເອົາຄວາມເປັນທຳມາວັດເນາະ ວ່າໃຜຜິດໃຜຖືກ ບໍ່ໄດ້ເຂົ້າຂ້າງໃຜເນາະ ກໍຄືຕາມຄລິບຫັ້ນແຫຼະ. ແມ່ນ. ແລ້ວກໍຜົນສະຫຼຸບເລື່ອງດິນເລື່ອງດອນເດ້ບັດນີ້? ບັດນີ້ພາກສ່ວນດິນດອນຕອນຫຍ້າລະຫວ່າງນາງແຕກັບທ້າວໄລ ດຽວນີ້ທ້າວໄລນັ້ນເພິ່ນສະຫຼະສິດແລ້ວເນາະ ຕົກເປັນກຳມະສິດຂອງນາງແຕກັບນ້ອງເນາະ. ຄືສີ່ຄົນເນາະ. ແມ່ນ ມີນາງແຕ ນາງຕຸກ ນາງຕິກ ນາງມິກ ນາງມິກ ສີ່ຄົນ. ສີ່ຄົນ ຄືວ່າໃບຊື້ຂາຍອີ່ຫຍັງຕ່າງໆ ອອກຊື່ອອກອີ່ຫຍັງຮຽບຮ້ອຍ. ໂດຍ. ຄືວ່າໃບມອບສິດມີຮຽບຮ້ອຍແລ້ວ. ໂດຍ. ເຮັດບົດບັນທຶກການມອບເນາະ ຈັ່ງຊັ້ນແລ້ວແມ່ນແບບວ່າມາມື້ນີ້ກໍຖືວ່າດີໃຈນຳຫຼາຍໆເນາະ ຂອບອົກຂອບໃຈທັງສອງຄຳສອງຝ່າຍທີ່ລົງລອຍກັນ. ໂດຍ. ຖືວ່າບໍ່ລົ້ນບ່າເຫຼືອກະແຮງໃຫ້ແກ່ອຳນາດການປົກຄອງເຮົາສຶກສາອົບຮົມເບິ່ງເຫດຜົນເນາະ. ໂດຍ. ຖືວ່າດີໃຈ ເພາະວ່າແນວຊະຕາງໜ້າທາງຄະນະບ້ານເຮົາດີໃຈຫຼາຍ. ໂອເຄ. ຖືວ່າຂອບໃຈຫຼາຍໆ. ຂອບໃຈຫຼາຍໆ ຂອບໃຈທາງພໍ່ບ້ານ ບ້ານ ຂອບໃຈຫຼາຍ ໃຫ້ຄວາມເປັນທຳທັງສອງຝ່າຍເນາະ. ເຈົ້າ ມາໄກ່ເກ່ຍໃຫ້ມັນລົງໂຕດ້ວຍດີໃນມື້ນີ້. ເຈົ້າ. ເພາະວ່າຂ່າວເຮົາມັນກໍໂດ່ງດັງໄປຫຼາຍພີ່ນ້ອງ. ແມ່ນ. ແຕ່ວ່າເຮົາກໍພະຍາຍາມໃຫ້ມັນອອກມາດີທີ່ສຸດເນາະ ຄຸຍກັນໃຫ້ລົງລອຍລົງໂຕມາກທີ່ສຸດ. ທາງບ່າວຕຽງກໍບໍ່ຢາກສືບສາວລາວເລື່ອງ ບໍ່ຢາກເອົາເລື່ອງຍາວ. ເຈົ້າ. ກໍຄືເອົາໃຫ້ມັນຈົບ ໃຫ້ອະໄພນ້ອງເພິ່ນ ກໍຄືແລ້ວແຕ່ບັດນີ້ຕ່າງຄົນຕ່າງທຳມາຫາກິນ ໃຜໃຜໃຜລາວ ກໍຄືຕ່າງຄົນຕ່າງທຳມາຫາກິນ ກໍຄືຈົບຫັ້ນແຫຼະ ບໍ່ຢາກເອົາເລື່ອງເອົາໂພຍ. ມາ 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 ມາເດີ ມາເດີ. ນັ້ນແຫຼະ. ເອົາ ສາທຸ ພີ່ນ້ອງເອີຍ ຢູ່ດີມີແຮງເນາະ ທຸກຄົນ ພີ່ນ້ອງເອີຍເນາະ ຂໍຂອບໃຈທັງໃນບ້ານເພິ່ນຫຼາຍໆ. ເນາະ. ເອົາ ລຸລ່ວງໄປດ້ວຍດີ ພີ່ນ້ອງເອີຍ ໄປແລ້ວ ບໍ່ຈັນໄປແລ້ວເດີ. ໂອ້ຍ ມາທັນປາຍມັນອີ່ຫຼີເນາະ.